ຮ້ານຂະໜົມ ຮ້ານອາຫານ ນີ້ຮ້ານອາຫານນະ. ໄປ ທຸກຄົນ ດຽວເຮົາຈະມາແວ່ກິນເຂົ້າກ່ອນເນາະ. ນີ້ທຸກຄົນ ເຂົ້າຜັດໄຂ່ເນາະ ເປັນຕາແຊບຂະໜາດເລີຍ. ແຊບ ແຊບ ເປັນຂາວໆ ແຕ່ແຊບ. ກິນກັບຊາ ກິນຢູ່ທີ່ເມືອງຊູເຈຍຈາວເນາະ. ເຂົ້າຜັດແຊບດີ. ອັນນີ້ມັນມີລູກຊີ້ນປານະທຸກຄົນ ຖ້ວຍບັກໃຫຍ່ເລີຍເນາະ. ບັກໃຫຍ່ ມັນກິນຢວນເອງ 16 ຢວນເລີຍຄືບອກ ເນາະ. ຢູ່ຈີນນີ້ນະທຸກຄົນ ອາຫານນີ້ໃຫຍ່ທັງນັ້ນເລີຍ ມີແຕ່ຈານໃຫຍ່ໆ ລາຄາກະ ເຂົ້າຜັດນີ້ມັນເປັນຖ້ວຍໂຮງໆ ນະນີ້. ເອົາໃຫ້ກິນ ແລ້ວເຂົາເຈົ້າບໍ່ໃສ່ຈານເລີຍ ໃສ່ຖ້ວຍ. ແຊບດີເນາະ ຫອມ. ຍັງເຫຼືອກ້ຽວເນາະ ໄດ້ກ້ຽວມາ. ກ້ຽວ.